ສະບາຍດີພີ່ນ້ອງ ກັບເຂົ້າແລງມື້ນີ້ເນາະ ຫຼັງຈາກພາກັນໄປຫາຫອຍ ໄດ້ຫອຍຢູ່ 10 ໜ່ວຍ ກໍເລີຍວ່າໄດ້ກິນໝົກໜໍ່ໄມ້ແທນຄືນນີ້ ນີ້ ກັບເຂົ້າໜຽວ ນີ້ ຕິບບັກໃຫຍ່ເລີຍ ນີ້ ດ້ານຫຼັງກໍຊິເປັນອັນງານເນາະ ກຳລັງຕຽມງານ ເຂົາກຳລັງຕຽມງານເນາະ ມື້ອື່ນນີ້ກໍຊິມີງານເນາະ ມື້ອື່ນເປັນງານອັນປະຈຳປີ ອັນຢູ່ມັດສະຢິດເນາະ ຂອງອິດສະລາມເພິ່ນ ແຕ່ວ່າຄົນອັນສາສະໜາພຸດຄືເຮົາກໍສາມາດເຂົ້າໄປຊື້ອັນເປັນປະເພດນ້ຳດື່ມກັບເຂົ້າເນາະ ໄດ້ເລີຍ ເພິ່ນກໍບໍ່ໄດ້ຫວງຫ້າມເນາະ ເພິ່ນບອກວ່າເຂົ້າມາຊື້ໄດ້ຕາມສະບາຍເລີຍ ແຕ່ເພິ່ນຈັດງານໄວ້ໃຫ້ສຳລັບອັນຜູ້ທີ່ຢາກມາທ່ຽວ ນີ້ ລົງມືກັນເລີຍ ຄຳທຳອິດເນາະ ນີ້ ເປັນໝົກໜໍ່ໄມ້ ໝົກເອງ ສ່ວນຫອຍ ອັນ ເຮົາກະຊິໄປແກ້ມື້ໃໝ່ນະທຸກຄົນ ລໍອີກເນາະ ລໍອີກ ເຮົາຊິໄປຊ່ວງເຊົ້າ ລໍມີເວລາກ່ອນຊິໄປຊ່ວງເຊົ້າ ຖ້າບໍ່ມີເວລາກະຄືຊິດົນພຸ້ນແຫຼະ ເພື່ອຊິໄດ້ກິນເນາະ ຕ້ອງລໍ ມື້ນີ້ກະກິນໝົກໜໍ່ໄມ້ໄປກ່ອນ ມາກິນເຂົ້າແລງນຳກັນນະທຸກຄົນ ໝົກໜໍ່ໄມ້ແຊບໆ ອອກມາກິນຢູ່ຂ້າງນອກຄືເກົ່າເນາະ ກິນຂ້າງໃນບໍ່ໄດ້ ລູກຊາຍມັນ ລູກຊາຍກວນນະ. ສຽງກໍອາດຈະດັງແດ່ເນາະບາງຄັ້ງ ເພາະວ່າພີ່ໆເພິ່ນກຳລັງຕຽມງານເນາະ ເພາະມື້ອື່ນມີງານ ຈັດໂຕະຈັດຕັ່ງ ກຽມເອົາຫອກອາຫານ. ມື້ອື່ນນີ້ ຖະໜົນເສັ້ນນີ້ນີ້ລົດຕິດແນ່ນອນມື້ອື່ນ ຄົນມາຫຼາຍ. ລອບນີ້ໝົກໜໍ່ໄມ້ກໍຊິໃສ່ເປັນອັນ ຜັກອີ່ຕູ່ເນາະ ຜັກອີ່ຫຍັງບໍ່ມີ. ນີ້ ຄຸຍເອົາຫຼາຍໆໂລດ.